ຝຶກຂຶ້ນລົດສາທາລະນະກັບ BRT ຂີ່ຟຣີ 2 ເດືອນ 7 ໂມງເຊົ້າຫາ 7 ໂມງແລງ. ສະໜັບສະໜູນໂດຍ ເປັບຊີ. ໂຄງການລົດເມດ່ວນ BRT ໃນຕົວເມືອງນະຄອນຫຼວງວຽງຈັນ ທີ່ຫຼາຍຄົນຄອຍມານານ ໃກ້ຈະເປີດໃຫ້ບໍລິການຢ່າງເປັນທາງການໃນໄວໆນີ້. ກ່ອນຈະເປີດໃຫ້ບໍລິການແບບເຕັມຮູບແບບ, ເຈົ້າຂອງໂຄງການໄດ້ໃຫ້ມີການທົດລອງຂີ່ຟຣີໃນໄລຍະ 2 ເດືອນ, ເລີ່ມຕັ້ງແຕ່ວັນທີ 11 ພະຈິກ 2025 ເພື່ອໃຫ້ປະຊາຊົນໄດ້ໃຊ້ລົດເມດ່ວນທັນສະໄໝ ແລະ ຮັບຮູ້ລະບົບການເດີນທາງແບບໃໝ່ໃນເມືອງ. ຕາມແຈ້ງການຂອງເຈົ້າຄອງນະຄອນຫຼວງວຽງຈັນ ລົງວັນທີ 7 ພະຈິກ 2025 ລະບຸວ່າ ໂຄງການນີ້ເປັນສ່ວນໜຶ່ງຂອງໂຄງການຂົນສົ່ງແບບຍືນຍົງ ທີ່ດຳເນີນໂດຍກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງ ໂດຍໃຊ້ເງິນກູ້ຈາກທະນາຄານພັດທະນາອາຊີ ADB. ເສັ້ນທາງແລ່ນຂອງ BRT ໃນໄລຍະທົດລອງນີ້ຈະມີແປດສະຖານີ, ເລີ່ມຈາກບິວມອລ, ໂຮງຮຽນ SOS, ສູນ ICTC, ໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ໜ້າກະຊວງໂຍທາທິການ ແລະ ຂົນສົ່ງ. ຕາມແຜນການແມ່ນ ລົດ BRT ຈະອອກໃນທຸກໆ 15 ນາທີ, ເວລາ 7 ໂມງເຊົ້າຫາ 7 ໂມງແລງ ໃນມື້ວັນຈັນຫາມື້ວັນສຸກ. ໃນຊ່ວງເວລາທົດລອງ ແມ່ນຫ້າມລົດທົ່ວໄປຂັບເຂົ້າໃນເລນສະເພາະຂອງ BRT ເພື່ອຮັກສາຄວາມປອດໄພ ແລະ ຄວາມມີປະສິດທິພາບໃນການແລ່ນລົດ. ຜູ້ຝ່າຝືນຈະຖືກປັບໃໝ ແລະ ຖືກວິຈານຈາກສັງຄົມ. ຂໍ້ດີຂອງການໃຊ້ລົດເມດ່ວນ BRT ຄື ຈະຊ່ວຍຫຼຸດຄວາມແອອັດຂອງຈະລາຈອນ. ເນື່ອງຈາກ BRT ມີເລນສະເພາະ, ເຮັດໃຫ້ການເຄື່ອນໄຫວລົດດ່ວນ ແລະ ບໍ່ຕິດຂັດຄືກັບລົດສ່ວນຕົວ. BRT ຍັງຊ່ວຍປະຢັດເງິນ ແລະ ເວລາ. ຄ່າໂດຍສານຖືກກວ່າຂັບລົດສ່ວນຕົວ ແລະ ບໍ່ຕ້ອງເສຍເວລາຫາບ່ອນຈອດລົດ. ການຫັນມາໃຊ້ລົດເມດ່ວນ BRT ທີ່ໃຊ້ພະລັງງານໄຟຟ້າໃນການຂັບເຄື່ອນ, ທ່ານກໍຈະເປັນສ່ວນໜຶ່ງຊ່ວຍຫຼຸດການປ່ອຍຄາບອນ ແລະ ມົນລະພິດທາງອາກາດ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.